ການເອົາຊາຍຢ່ອນຫອຍລົງດິນ ມັນບົ່ງບອກເຖິງກິ່ນອາຍຂອງຄວາມຈະເລີນ ແລະ ກະປອດໄພ. ນີ້ແມ່ນເປັນວາລະສານ ຫຼືວ່າຂ່າວຂອງທາງໜັງສືພິມພັດທະນາ ເພິ່ນໄດ້ພາດຫົວຂໍ້ຂ່າວແບບນີ້. ເຮົາກໍມາບວກກັບຄວາມເປັນຈິງນະເຈົ້າທ່ານຜູ້ຊົມເອີຍ, ໃນທຸກມື້ທຸກວັນນີ້ກໍມີຫຼາຍຈຸດຫຼາຍໝ່ອງຢູ່ຕາມເສົາໄຟຟ້ານີ້ ບໍ່ແມ່ນວ່າແຕ່ສາຍໄຟຟ້າເທົ່ານັ້ນເດີ ທີ່ວ່າເກາະຫ້ອຍຢູ່ຫັ້ນ, ມັນລວມໄປເຖິງຫຼາຍໆສາຍດ້ວຍກັນເຈົ້າທ່ານຜູ້ຊົມ. ບໍ່ວ່າຈະເປັນສາຍເຄເບິນບໍ ບໍ່ວ່າຈະເປັນສາຍໂທລະຄອກໂທລະຄົມ, ສາຍອິນເຕີເນັດ, ສາຍ ຫຼາຍໆສາຍດ້ວຍກັນທ່ານຜູ້ຊົມ ທີ່ມີສ່ວນກ່ຽວພັນກັບເລື່ອງເຕັກໂນໂລຊີຫຍັງຕ່າງໆ ກັບໄຟຫຍັງຕ່າງໆເນາະ. ສະນັ້ນມັນກະເວົ້າເລື່ອງການທີ່ເກາະຫ້ອຍໄປຕາມເສົາ ແນ່ນອນແລ້ວ ເຮັດທຸລະກິດໃນຊ່ວງທີ່ປະເທດກຳລັງຈະພັດທະນາ ມັນຍັງບໍ່ທັນໄດ້ເຖິງຂັ້ນນະວ່າພັດທະນາ, ການທີ່ເກາະຫ້ອຍສາຍເຄເບິນຕາມເສົານີ້ ມັນກະໄດ້ຮັບການອະນຸຍາດຈາກພາກສ່ວນທີ່ກ່ຽວຂ້ອງຫັ້ນແຫຼະ ຈັ່ງວ່າເກາະຫ້ອຍໄດ້. ສະນັ້ນ ເມື່ອມາເຖິງຈຸດນີ້ແລ້ວນີ້ ຖືວ່າເຮົາເບິ່ງຕາມຖອກຖະໜົນຫົນຖອກຫົນທາງ ຫຼາຍເສັ້ນຫຼາຍສາຍນີ້ ກໍຖືວ່າເປັນມະຍຸມະຍະເນາະ, ຍົກເວັ້ນຖະໜົນລ້ານຊ້າງຫັ້ນ ແລະກະຖະໜົນໄກສອນ ຖືວ່າໄຄແນ່ ຖະໜົນເສັ້ນນີ້ຖືວ່າບໍ່ມີສາຍເຄເບິນມະຍຸມະຍະຫຼາຍເກີນໄປ. ນອກຈາກນັ້ນກະຖືວ່າກະມີຫຼາຍເນາະ ບ່ອນສະຖານທີ່ທ່ອງທ່ຽວນີ້ກະບາງບ່ອນກະຍັງໃຫ້ເຮົາໄດ້ເຫັນ. ສະນັ້ນເບິ່ງແລ້ວມັນກະບໍ່ຈົບບໍ່ງາມ. ຈຸດໃຈກາງຕົວເມືອງນະຄອນຫຼວງແທ້ໆ ເຮົາກະເຫັນວ່າມີສາຍມະຍຸມະຍະ ບາງເທື່ອເຮົາກະເຫັນອັນນ່າ ທີ່ວ່າເຂົາເຈົ້າຖ່າຍຮູບ ໂດຍສະເພາະແມ່ນຕ່າງປະເທດ ຖ່າຍຮູບເສົາໄຟຟ້າ ໄປຢືນເບິ່ງຢູ່ຫັ້ນ ມັນກະບົ່ງບອກໄດ້ ໂອ້ ຫຼາຍຢ່າງເຈົ້າທ່ານຜູ້ຊົມ, ສື່ສານໃຫ້ເຫັນຫຼາຍຢ່າງວ່າ ບ້ານເຮົານີ້ຖືວ່າຍັງມີແບບນີ້ຫຼາຍເນາະ. ອັນນີ້ກະເຮັດໃຫ້ຕ່າງປະເທດນີ້ກະເບິ່ງແລ້ວກະ ຄວາມຄິດກະຊິບໍ່ຕ່າງຫຍັງເນາະເຈົ້າທ່ານຜູ້ຊົມກັບເຮົາ ວ່າມັນເປັນຈັ່ງໃດຫັ້ນນະ. ເອົ້າ ທຸກຢ່າງມັນກະຄ່ອຍເປັນຄ່ອຍໄປ ໄປຕາມການເວລາ ການພັດທະນານີ້ແຫຼະ ມັນກະຕ້ອງເວົ້າເລື່ອງຄວາມເອົາຈິງເອົາຈັງໃສ່ແດ່. ມາເບິ່ງຂໍ້ຄວາມ ຫຼືວ່າຂອງອັນນັ້ນນະ ຂໍ້ມູນຂອງທາງລາວພັດທະນາ ເພິ່ນວ່າການເອົາສາຍຢ່ອນຫ້ອຍລົງດິນນີ້ ບົ່ງບອກເຖິງກິ່ນອາຍຂອງຄວາມຈະເລີນ ແລະກະຄວາມປອດໄພພ້ອມ. ການເອົາສາຍຢ່ອນຫ້ອຍລົງດິນ ບົ່ງບອກເຖິງກິ່ນອາຍຂອງຄວາມຈະເລີນ ແລະກະຄວາມປອດໄພ ໂດຍຜາຕຸງໄດ້ໃຫ້ເນື້ອໃນເຫດຜົນວ່າຈັ່ງຊີ້. ໄລຍະນີ້ເພິ່ນວ່າສະພາບອາກາດນີ້ຮ້ອນອົບເອົ້າຫຼາຍ ເຮັດໃຫ້ຫຼາຍໆຢ່າງນີ້ມີການປ່ຽນແປງ ຢ່ອນຍານໄປຕາມສະພາບອາກາດທີ່ຮ້ອນຂຶ້ນ. ມັກເກີດມີໄຟໄໝ້ຢູ່ຫຼາຍບ່ອນ ແລະກະຊຸມສາຍໄຟຟ້າ, ສາຍໂທລະສັບ ເລີ່ມຢ່ອນຍານລົງຕ່ຳ. ດັ່ງນັ້ນຈຶ່ງປາກົດເຫັນສາຍໄຟ, ສາຍໂທລະສັບ ຢູ່ຕາມເສັ້ນທາງຫຼວງສາຍຕ່າງໆນັ້ນຢ່ອນຍານລົງ. ບາງບ່ອນພັດຖືກລົດບັນທຸກສິນຄ້າທີ່ໃສ່ສູງເກີນໄປ ເກາະເອົາ ແລ້ວກໍຂາດຕົກລົງໃສ່ຖະໜົນຫົນທາງ ເປັນການກີດຂວາງການສັນຈອນ ອາດພາໃຫ້ເກີດອຸບັດຕິເຫດໄດ້ໂດຍງ່າຍ. ສາຍທີ່ວ່າຢ່ອນຫ້ອຍລົງມາ ເຮັດໃຫ້ລົດເກີດອຸບັດຕິເຫດ ເປັນອັນຕະລາຍຕໍ່ຊີວິດ ແລະກະຊັບສິນຜູ້ສັນຈອນ ກໍຄືຕໍ່ສັງຄົມ. ເວົ້າເລື່ອງຊຸມສາຍຕ່າງໆ ທັງສາຍໂທລະສອກລະສັບ ແລະກະສາຍໄຟຟ້ານີ້ ມັນກໍເປັນບັນຫາມາຫຼາຍຟ້າຫຼາຍຝົນແລ້ວ ບໍ່ແມ່ນຫາກໍເປັນມື້ນີ້ມື້ວານນີ້ ເຊິ່ງທາງການກໍມີທິດທາງປັບປຸງແກ້ໄຂ. ຫຼ້າສຸດ ວັນທີ 5 ພຶດສະພາ 2025 ທາງລັດວິສາຫະກິດໄຟຟ້າລາວເອງ ກໍໄດ້ມີການເຊັນບົດບັນທຶກກັນກັບທາງບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ ເພື່ອສຶກສາຮ່ວມມືການຈັບມືກັນຈັດລະບຽບສາຍສື່ສານ, ສາຍໂທລະຄົມມະນາຄົມ ແລະກະສາຍໄຟຟ້າແຮງດັນຕ່ຳ 0.4 ກິໂລໂວນ ທີ່ຢູ່ເສົາໄຟຟ້າລົງໃຕ້ດິນ. ນອກຈາກນີ້ ທາງບໍລິສັດດັ່ງກ່າວກໍຍັງໄດ້ເຮັດບົດບັນທຶກກັບທາງກະຊວງເຕັກໂນໂລຊີ ແລະ ການສື່ສານ ໃນການດຳເນີນການຈັດສັນຄວາມເປັນລະບຽບຮຽບຮ້ອຍຂອງສາຍສື່ສານໂທລະຄົມລົງໃຕ້ດິນ ທີ່ເປັນສາຍເກາະຫ້ອຍຢູ່ເສົາໄຟຟ້າຂອງບໍລິສັດໄຟຟ້າລາວ ເພື່ອພ້ອມກັນຄົ້ນຄວ້າສຶກສາທາງດ້ານເຕັກນິກ ເພື່ອນຳເອົາສາຍໂທລະສອກລະສັບ ແລະກະສາຍໄຟຟ້າແຮງດັນຕ່ຳ 0.4 ກິໂລໂວນ ທີ່ເກາະຫ້ອຍຢູ່ເທິງເສົາໄຟຟ້າລົງໃຕ້ດິນ. ເຈົ້າ ເຖິງຢ່າງໃດກໍຕາມ, ພາຍຫຼັງທີ່ຂ່າວອອກມາ, ສັງຄົມກໍມີຫຼາຍຄວາມຄິດຄວາມເຫັນ, ເປັນຕົ້ນແມ່ນໂຄງການຈະໃຊ້ເວລາອີກດົນນານສ່ຳໃດຈຶ່ງຈະສຳເລັດ. ຜ່ານມາກໍໄດ້ເວົ້າແບບນີ້ມາກ່ອນແລ້ວວ່າຈະເອົາສາຍເຄເບິນລົງໃຕ້ດິນ, ແຕ່ວ່າກໍຍັງບໍ່ທັນເຫັນປາກົດເຫັນວ່າເຮັດແທ້ທຳຈິງ. ເບິ່ງແຜນກໍຄືວ່າຈະດີຢູ່, ແຕ່ຜົນຈະດີຫຼືບໍ່? ການວາງສາຍໄຟລົງໃຕ້ດິນນັ້ນ ຈະບໍ່ທຳລາຍຂອບທາງ, ຕັດທາງຄືຜ່ານມາຫຼືບໍ່? ແລະກະອີກສ່ວນໜຶ່ງກໍຄາດຫວັງວ່າແຜນການນັ້ນຈະສຳເລັດ ເພື່ອເປັນໃບໜ້າໃບຕາໃຫ້ກັບປະເທດຊາດບ້ານເມືອງ. ເພາະຫຼາຍຄົນກະຢາກໃຫ້ມີ, ຢາກເຫັນຄວາມຈະເລີນ ອັນບົ່ງບອກເຖິງການພັດທະນາຂອງປະເທດເຮົາ. ໂດຍທາງຜາຕຸງເຫັນວ່າ ການທີ່ມີຂ່າວອອກມາແນວນີ້ເປັນເລື່ອງທີ່ດີ, ກໍມີຄວາມຊົມຊື່ນຢູ່ໃນໃຈ ແລະກະວາດໄວ້ວ່າ ຖ້າຜົນຂອງການປະຕິບັດອອກມາໄດ້ເປັນຈິງຢ່າງທີ່ວາງໄວ້ແທ້, ແມ່ນຈະເຮັດໃຫ້ສັງຄົມໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍ, ເຊັ່ນວ່າໄດ້ຮັບຄວາມເປັນລະບຽບຮຽບຮ້ອຍ, ມີຄວາມສະອາດງາມຕາ, ລະບົບສັນຍານອິນເຕີເນັດ, ການສື່ສານກໍຈະສະຖຽນຂຶ້ນ, ປາສະຈາກໄພອັນຕະລາຍຈາກສາຍທີ່ຢ່ອນຫ້ອຍລົງມາ. ບໍ່ຕ້ອງມີຄວາມກັງວົນຍາມຝົນຕົກ, ຟ້າລົມ, ຕົ້ນໄມ້ລົ້ມທັບ ແລະກະອື່ນໆອີກຫຼາຍຢ່າງ, ເຊິ່ງພວກເຮົາກໍໄດ້ເຫັນໄດ້ຈາກບັນດາປະເທດທີ່ພັດທະນາແລ້ວນະ ຫຼືວ່າປະເທດທີ່ກຳລັງພວມພັດທະນາ ມີຄວາມຈະເລີນໄປກ່ອນເຮົາແລ້ວນະ. ສ່ວນຄຳເວົ້າວ່າ ຈັດຈານໄປຕ່າງໆນານານັ້ນ ກໍຢ່າຖືວ່າເປັນການປະກອບຄຳເຫັນເພື່ອ ບໍ່ແມ່ນການຕຳໜິເພື່ອທຳລາຍ. ການປະກອບຄວາມຄິດຄຳເຫັນ ຢ່າຊິວ່າເປັນການປະຈານ, ສິ່ງທີ່ເພິ່ນຢາກເວົ້າແບບນີ້. ແນວໃດກໍດີ, ເພິ່ນວ່າວຽກງານ ແລະກະແຜນການຈະສຳເລັດໄດ້ນັ້ນ ກະຕ້ອງອາໄສການຮ່ວມມືຈາກທຸກພາກສ່ວນໃນສັງຄົມ, ອຳນວຍຄວາມສະດວກຕໍ່ພາກສ່ວນທີ່ກ່ຽວຂ້ອງ, ປະຕິບັດຕາມລະບຽບ ແລະກະພາກສ່ວນທີ່ກ່ຽວຂ້ອງກໍຕາມເຮັດວຽກໃຫ້ໄດ້ຕາມແຜນທີ່ວາງໄວ້ຢ່າງເປັນລະບົບລະບຽບ, ມ້ຽນມັດຈັດສັນ ບໍ່ໃຫ້ມີສິ່ງເປັນອັນຕະລາຍຕໍ່ຜູ້ສັນຈອນ. ເຊື່ອໄດ້ວ່າຖ້າພວກເຮົາທຸກຄົນພ້ອມໃຈກັນ, ຮ່ວມມືກັນ, ວຽກງານກໍຈະສຳເລັດໄປດ້ວຍດີ ແລະນີ້ຄືຄວາມກ້າວໜ້າພັດທະນາໄປສູ່ຄວາມສີວິໄລຢ່າງແທ້ຈິງ. ຈາກຜາຕຸງເພິ່ນໄດ້ບອກເນາະ. ທ່ານຜູ້ຊົມ ເຮົາເຫັນຄວາມເປັນຈິງຈັ່ງໃດ ມັນກໍເປັນແບບນັ້ນແທ້ເນາະ. ການທີ່ມາຕຳໜິຕິຕຽນຈັ່ງຊີ້ ບໍ່ແມ່ນການຕຳໜິຕິຕຽນເພື່ອທຳລາຍ, ແຕ່ວ່າມັນເປັນການຕຳໜິຕິຕຽນເພື່ອມີການພັດທະນາ ເພື່ອສັງຄົມ, ເພື່ອຄົນລາວ, ເພື່ອປະຊາຊົນລາວຢ່າງແທ້ຈິງ ແລະກໍເພື່ອຜູ້ສັນຈອນຢ່າງແທ້ຈິງ. ອັນນີ້ກໍຂໍເອົາໃຈຊ່ວຍເນາະ ສຳລັບຜູ້ທີ່ຈະພັດທະນາ. ກໍຫວັງຢ່າງຍິ່ງວ່າໂຄງການນີ້ ຫຼັງຈາກທີ່ວ່າໄດ້ມີການວາງແຜນສຶກສາກັນແລ້ວ ຈະເຮັດໃຫ້ ຈະໄດ້ມີການລົງມືເຮັດແທ້ທຳຈິງ ໃຫ້ມັນເກີດຜົນປະໂຫຍດອັນແທ້ຈິງເນາະ. ເພາະວ່າຫຼາຍຟ້າຫຼາຍປີເຮົາກໍເຫັນຂ່າວໆວ່າຈະເປັນແບບນີ້ ແຕ່ວ່າຍັງບໍ່ທັນໄດ້ປາກົດຜົນເປັນຈິງ 100%. ຜິດພາດປະການໃດ ເວົ້າຈາບໍ່ຄ່ອງບໍ່ແຄ້ວ ກໍຕ້ອງຂໍອະໄພດ້ວຍເຈົ້າທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີ.